ຫຼັງຈາກນີ້ ສຽງກໍຈົນບໍ່ໄໝ້. ຫຼັງຈາກນີ້ເຮົາກໍຊິກັບປາກເຊແລ້ວພີ່ນ້ອງ. ກັບປາກເຊກ່ອນເດີ. ຕອນນີ້ເຮົາຢູ່ທີ່ບ້ານພັກຫຍັງວະ ບໍ່ຮູ້ ໂຮງແຮມ ບໍ່ນອນດອກບ້ານພັກ. ຢູ່ງຽບ. ອັນນີ້ກໍຄືການແຕ່ງໂຕກຳລັງຊິເມືອ. ຫົວຍອງ ສຽງປ່ຽນເລີຍ ບໍ່ມີ ລືມພໍ່ລືມແມ່. ຄົນຫວຽດລະເຂົາກິນເຂົ້າປຸ້ນ. ຕອນນີ້ເຮົາກຳລັງຊິກັບປາກເຊ. ລີເວົ້ານຳທ່ານຜູ້ຊົມແດ່. ສະບາຍດີ ຕອນນີ້ເຮົາກຳລັງຊິກັບປາກເຊເນາະ. ເປັນຫຍັງສຽງຄືແຫບ? ຮະ? ຍ້ອນກິນນ້ຳຕານຫຼາຍນີ້ຫວາ? ຍ້ອນຫຍັງສຽງຄືແຫບ? ຍ້ອນເບຍສະຫວັນ. ແມ່ນເບຍສະຫວັນ. ອັນນີ້ກໍຄືມາລອງກອງແກງຢູ່ເນາະ ຈັກວ່າຊິລອດຫຼືບໍ່ລອດ. ມາລອງກອງແກງງອງແງງງອງແງງ. ໄປຊິວແຮງ ມັນກອງເກືອບຕົກຫົວຄັນໄດ ຄໍເຮົາ ຄໍແຫ້ງໝົດຊອ. ກັບຊີວິດຄົນກັບຊາ ສຽງບໍ່ມີເລີຍ. ໂອ້ ແບບເບົາຫວານເມືອປາກເຊແລ້ວ. ເບົາຫວານ ກິນຈົນເປັນເບົາຫວານ ແລະ ຄໍກໍແຫບ. ຕອນນີ້ເຮົາກຳລັງຊິໄປຫາເຈົ້າຂອງເພຈຈອມຫາດສະຕູດິໂອ ເພຈທີ່ມີຄົນຕິດຕາມຫຼັກ 400,000 ຄົນ. ນີ້ກໍຄືເສັ້ນທາງໄປຫາອັນເຈົ້າຂອງເພຈຈອມຫາດສະຕູດິໂອ. ເຮົາມາລຸ້ນກັນວ່າຊິເປັນໃຜ. ມາລຸ້ນນຳກັນວ່າເຈົ້າຂອງເພຈຈອມຫາດສະຕູດິໂອຊິເປັນໃຜເນາະ. ການເງິນ ການເງິນ ຕອນ ໄດ້ຍິນແຕ່ເມື່ອວານນີ້ ເຈົ້າຫຍັງເກາະ ຫຍັງເກາະ ທີ່ອັນນັ້ນເດ້ ທີ່ໃສ? ທີ່ອັນເວົ້າວ່າມາຖ່າຍໃຫ້ຮ້ານເຂົາບໍ ໂປຣໂມດຮ້ານເຂົາບໍ? ໂອ້ ໂປຣໂມດຢູ່ພຸ້ນ ໂຮງງານນ້ຳຕານ. ເຮັດອັນໃດ ເປັນ MV ບໍ? ເປັນໜັງສັ້ນ. ຕອນນີ້ເຮົາກໍຮອດຈຸດໝາຍແລ້ວ. ເຈົ້າຂອງເພຈຈອມຫາດຢູ່ໃສວະ? ຈຸດຕຽງ. ອັນນີ້ເຂົາຊິມາຈັບ. ຈຸດຕຽງຢູ່ໃສດຽວນີ້? ຫາໂຕຍາກ. ຈຸດຕຽງຢູ່ບໍ່? ຂຶ້ນກໍໄດ້ຕິ. ຕອນນີ້ເຮົາກໍມາຮອດແລ້ວ. ອັນນີ້ກໍຄືເຈົ້າຂອງເພຈຈອມຫາດນັ້ນເອງ ຄືຈົວຕຽງ. ຕອນນີ້ເຮົາກໍຮອດສະຕູດິໂອຂອງພະສົງ. ຈົວນະຫຼິ້ນເກມຫຍັງ? ຟຣີຟາຍນັ້ນເອງ. ນີ້ຄືຈົວຕຽງ ເຈົ້າຂອງເພຈທີ່ດັງທີ່ສຸດໃນປະເທດລາວ. ເຈົ້າຊິເມືອມື້ໃດ? ມື້ນີ້ແຫຼະ 11 ໂມງນີ້ເມືອນັ້ນ. ໃສ່ເສື້ອຂ້ອຍ. ຂ້ອຍບອກແລ້ວ ໂຕນີ້ຂ້ອຍເຮັດທົດລອງຊື່ໆ ຖ້າຂ້ອຍເປັນຄົນ ຂ້ອຍຈະບໍ່ເຮັດມັນ. ອັນນີ້ກໍເປັນຄົນຄືກັນ ເປັນຜ້າ. ມັນບາງເລີຍເພິ່ນ ມັນບາງເລີຍ. ເຈົ້າເຮັດທົດລອງຊື່ໆ. ເສື້ອບາງເກີນ. ບໍ່ ຄັນເຈົ້ານຸ່ງເສື້ອຂາວໄດ້ ນຸ່ງເສື້ອດຳສະຫວັນເຂົ້າໄປ. ຂ້ອຍບອກທົດລອງ ແຕ່ຂ້ອຍນຸ່ງໄປໂປຣໂມດ ແຕ່ວ່າເຂົາບໍ່ໄດ້ຄລິບ. ເອີ ຊິເປັນ ອັນນີ້ຄືຈອມຫາດສະຕູດິໂອ. ນີ້ເຈົ້າຂອງຂອງເພິ່ນ ເພິ່ນເອົາຂະໜົມພາກມາປຸ້ນຂະໜົມຢູ່ວັດ. ປີໃດຈົບ? ປີໜ້າ. ອັນນີ້ຄືຂອງຝາກຈາກຈົວຕຽງ. ໄປໃສຕໍ່? ຊິໄປໃສ ຖ່າຍຄລິບ. ຈົບແລ້ວນະ. ເຂົາບໍ່ຂຽວບໍ່ໄດ້ເຫັນຫຍັງນະ. ເຂົາຈົກແຕ່ດົນ. ເອີ ໄປກ່ອນ ເຈົ້າໄປຖ່າຍກ່ອນ. ຫຼັງຈາກທີ່ເຮົາມາປຸ້ນຂະໜົມຂອງພະຍາທ່ານເພິ່ນເດ້ ນີ້ເນາະ ຫຼາຍໆອົງ ເຮົາກໍຊິເມືອເດ້ບັດນີ້ ໄດ້ຂະໜົມເມືອຝາກໝູ່ເດ້. ເອີ ໃຫ້ເຈົ້າອັດໃຫ້ຄລິບໜຶ່ງ ບໍ່ໃຫ້ເກີນຍາວປະມານ 6-7 ນາທີ. ກ່ອນໄປກ່ອນເດີບັດນີ້ເດີ ເມືອກ່ອນ. ຫຼັງຈາກທີ່ເຮົາໄດ້ຂະໜົມແລ້ວ ແລ້ວເຮົາຊິເມືອບັດນີ້ ມາປຸ້ນເລີຍ. ບາຍບາຍ. ຫຼັງຈາກທີ່ເຮົາໄດ້ຂະໜົມແລ້ວ ເຮົາກະຊິພາເມືອປຸ້ນຂະໜົມຈາກວິ ຈາກຈົວນ້ອຍ ປຸ້ນເອົາ ຄໍກະແຫບ ເວົ້າກະບໍ່ໄດ້. ຫຼັງຈາກນີ້ ຫຼັງຈາກນັ້ນ ແຮ່ ເຮົາກໍໄດ້ຂະໜົມຈາກຈົວຕຽງມາແລ້ວ ຂະໜົມ ເບິ່ງ ຈົວ ໄປຖ່າຍຈົວອີກແລ້ວເນາະ ໄປຖ່າຍເອົາຈົວ. ຕອນນີ້ຫົວຍອງກຳລັງນອນ ສາກແບັດພຸ້ນນະ. ທາງນີ້ກໍບັນຍາກາດຂອງເສຍໆທັງຫຼາຍທີ່ສະຫວັນນະເຂດ ຄັນອອກໃສ່ໄມ້ໂທກໍຄືຊິເປັນເສຍ ເພື່ອທົດລອງ. ອັນນີ້ ນີ້ຄືຂະໜົມ 11 ໂມງຫວາ 11 ໂມງ ໄປ. ອັນນີ້ກໍຄືຂະໜົມ ທັງມີພັນໂອ ພັນຫຍັງກໍບໍ່ຈັກ. ໄປບໍ່ ເອົາຂະໜົມຂຶ້ນໄປກິນຢູ່ລົດເລີຍ. ຫຼັງຈາກນັ້ນປຸກຫົວຍອງ ຫົວຍອງຕື່ນເມືອ. ໂອ້ ບໍ່ໄດ້ຫຼາຍແທ້. ເຕີນ ນີ້ ຫຼັງຈາກນັ້ນແຮ່ ເຮົາກໍຮອດຄິວສະຫວັນນະເຂດ. ອັນນີ້ກໍຄືຜູ້ສາວແຮ່ ຮອດຄິວແລ້ວ ມີແຕ່ເສຍມາສົ່ງນີ້ ນີ້ເສຍກີ້ ນີ້ເສຍຕີ້ ເບິ່ງເກີບກໍຄືເສຍແລ້ວ ເສຍຕູ ເສຍລີ ເອີຍ ອາເຮຍລີ ອາລີເຮຍ. ຫຼັງຈາກນີ້ເຮົາກໍຊິມາຊື້ປີ້ລົດ ແມ່ນບໍ່ລີ? ເວົ້າດູ ຄໍກໍແຫບ. ຊື້ປີ້ລົດຢູ່ນີ້ ຊື້ປີ້ແດ່. ກິນເຫຼົ້າກິນເບຍ. ຕອນນີ້ເຮົາກຳລັງຊື້ປີ້ລົດ ປີ້ຍົນ ຂີ່ລົດ. ກຳລັງຊິເມືອ ຄໍກໍແຫບ. ກໍບັດນີ້ເຮົາກະຂຶ້ນຍົນເນາະ ຂຶ້ນມາເບິ່ງສະຖານທີ່ວ່າຊິນັ່ງບ່ອນໃດ. ຍົນໂຕນີ້ແມ່ນ ລຸ້ນ ເຟີສຄລາສ ແປວ່າ VIP. ຫ້ອງມັນຈະແຕກຕ່າງຈາກ ຫ້ອງມັນຊິແຕກຕ່າງກັບຫ້ອງທົ່ວໆໄປເນາະ. ແມ່ນ ຍົນກັນນີ້ມັນມີປີກບິນ ແຮ່ ມັນກໍມີປີກເນາະ. ຍົນມັນກໍມີປີກເນາະ. ຫຼັງຈາກນີ້ພວກເຮົາກໍຊິໂດດລົງແຕ່ຍົນໄປຫາກິນເຂົ້າ. ຂຶ້ນມາວ່າຂະໜົມເສຍເບິດເລີຍ. ຫຼັງຈາກນີ້ກໍນາຍພົນທັງຫຼາຍກໍຈະໄປກິນເຂົ້າ ຄືຮ້ານນີ້ ຮ້ານໜ້າມຶງຫັ້ນລີ ຮ້ານໜ້າ ຜູ້ສາວກໍງາມ ແຮ່ ອ້າຍພະລັງກໍກິນຂະໜົມ ຂະໜົມວັດນັ້ນແຫຼະ. ກິນຢູ່ນີ້. ເຂົ້າປຽກວ່າ ເອົາເຂົ້າປຽກໝູກອບແດ່ ສາມຖ້ວຍ. ເອົາເນື້ອງົວ. ເອົາເນື້ອງົວໝົດແລ້ວຫວາ? ບໍ່ ເອົາເນື້ອງົວ ງົວໝົດ. ໂອ້ ລູກສາວງາມ ລູກສາວເຮັດງາມ ເປັນຕາແຊບອີ່ຫຼີເນາະ. ຫຼິ້ນນະແມ ເປັນຕາແຊບແທ້ເນາະ. ຜູ້ສາວ ຂະໜົມ ຜູ້ສາວ ແຮ່ ຂັ້ນຕອນກິນ ບັດນີ້ ນີ້ກໍຄືຂັ້ນຕອນກິນ ກິນເຂົ້າ ກິນເຂົ້າປຽກ. ເວົ້າດູລີ ຄໍແຫບ ເວົ້າບໍ່ໄດ້ ແຮ່. ໃຫ້ພະລັງກະແຊບບໍ່? ຢູ່ພະລັງມີບໍ່? ແຮງຫຼາຍ. ຢູ່ພະລັງມີສະເຕັກບໍ່? ມີແຕ່ຫຍັງ? ມີແຕ່ຕຳບັກຫົ່ວ. ຕອນນີ້ລົດຍັງບໍ່ອອກ. ບໍ່ແມ່ນ ເຄື່ອງບິນຍັງບໍ່ອອກ. ອັນນີ້ຄືຂະໜົມທີ່ຈົວເອົາໃຫ້. ໂອເຄ ຮຽບຮ້ອຍແລ້ວ ຕອນນີ້ເຮົາກໍຊິເມືອເຮືອນ. ລີ ລີ ໂທເອົາຍຸນມານຳແມ. ອ້າວ ໂທນຳແມຍຸນ. ຍຸນຢູ່ເຮືອນນະ. ເຮລິຄອບເຕີ. ໂອ້ຍ ຄົນຂັບຍົນ ບໍ່ສະບາຍ. ໂອ້ ມື້ນີ້ວັນທິດ ມື້ນີ້ກໍພັກວຽກ. ໂອ້ ເຮົາຕ້ອງໄປເອງ. ໄປຫຍັງ? ຮະ? ໄປອອບຟິດເຮົາເອງ. ອອບຟິດ. ແມ່ນ ຄອນໂດເຮົາຢູ່ນີ້. ມີອອບຟິດອີກ ຄອນໂດຈັກຊັ້ນ ຈັກຊັ້ນ? ຮະ? ຈັກຊັ້ນ? ເຈັດຊັ້ນ. ອໍ ນີ້ກໍຄືຄອນໂດຂອງພວກເຮົາເອງ ກຳລັງສ້າງໃໝ່. ໃຫ້ເຂົາເອົາລົດຕູ້ອອກມາຮັບເລີຍ. ບໍ່ເອົານະ ລົດຕູ້ນະ ເອົາເຟີຣາຣີພຸ້ນແຫຼະ ແຖວພຸ້ນແຫຼະ. ອັນນີ້ບໍ່ ຊິເອົາອັນນີ້ບໍ່ ລົດຄັນນີ້ບໍ່? ລົດຄັນນີ້ແຫຼະ. ບາຍບາຍເຂົາແດ່. ຮອດປາກເຊແລ້ວວ່າຊີ້. ຮອດອັນນະຄອນຫຼວງແລ້ວ. ບໍ່ແມ່ນ ນະຄອນປາກເຊ. ບໍ່ແມ່ນຄັນນີ້ບໍ່ລີ? ຮະ? ບໍ່ແມ່ນຄັນນີ້. ແຕ່ວ່າແຕ່ຄັນນັ້ນ. ອາຄອຍ ອ້າວ ອີຫຍັງນະ ມີຕຸກກະຕານຳ. ຄລິບຂອງເຮົາກໍຈົບພຽງເທົ່ານີ້ເນາະ. ຝາກກົດໄລ້ ກົດຕິດຕາມ ກົດກະດິ່ງ ກະລິງ ກະລິງ ກະລິງ. ບາຍບາຍ. See you again. See you again. ຢູ່ພະລັງລະມີບໍ່ສະປາເກັດຕີ? ບໍ່. ມີແຕ່ຫຍັງ? ປີ້ງຂຽດຕຳໝາກຖົ່ວ. ໂອເຄ ບາຍບາຍ.